ໜ່ວຍພັກສະຫະພັນຮົບເກົ່າແຂວງຜົ້ງສາລີ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025. ພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ຄັ້ງທີ 6 ປະຈຳປີ 2025 ຂອງໜ່ວຍພັກສະຫະພັນຮົບເກົ່າແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 25 ມິຖຸນາ 2026 ນີ້ ທີ່ຫ້ອງປະຊຸມສະຫະພັນຮົບເກົ່າແຂວງ ໂດຍການເປັນປະທານຂອງສະຫາຍ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຜົ້ງສາລີ, ມີສະຫາຍພັນເອກ ຄຳດາ ສຸລະພົມ ເລຂາໜ່ວຍພັກ, ປະທານສະຫະພັນຮົບເກົ່າແຂວງຜົ້ງສາລີ, ມີບັນດາສະຫາຍຄະນະໜ່ວຍພັກ, ມີຜູ້ຕາງໜ້າຄະນະຈັດຕັ້ງແຂວງ, ຄະນະກວດກາແຂວງ, ຄະນະໂຄສະນາອົບຮົມແຂວງ ແລະ ສະມາຊິກພັກເຂົ້າຮ່ວມ. ໃນພິທີ ສະຫາຍພັນເອກ ຄຳດາ ສຸລະພົມ ເລຂາໜ່ວຍພັກ, ປະທານສະຫະພັນຮົບເກົ່າແຂວງຜົ້ງສາລີ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ແລະ ຜ່ານທິດທາງແຜນການປະຈຳປີ 2026. ມີຄະນະໜ່ວຍພັກສາມສະຫາຍ, ມີສະມາຊິກພັກທັງໝົດ 15 ສະຫາຍ, ຍິງເຈັດສະຫາຍ. ໄລຍະຜ່ານມາ, ຄະນະພັກໄດ້ຖືເອົາວຽກງານການເມືອງແນວຄິດເປັນກົກ, ເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານສະມາຊິກພັກ ແລະ ມະຫາຊົນ. ໜ່ວຍພັກໄດ້ດຳເນີນຮ່ວມຊີວິດຢ່າງເປັນປົກກະຕິ, ເຮັດວຽກງານຕາມຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ແບ່ງໃຫ້ບຸກຄົນຮັບຜິດຊອບຢ່າງຈະແຈ້ງ, ນຳພາປະຕິບັດໜ້າທີ່ການເມືອງຕາມຄຳສັ່ງຂອງຄະນະພັກ, ເຮັດສຳເລັດໜ້າທີ່ຕາມພາລະບົດບາດສິດ ແລະ ໜ້າທີ່, ເຮັດໃຫ້ໜ່ວຍພັກກາຍເປັນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ. ຈາກນັ້ນໃນພິທີ ຕາງໜ້າຄະນະຈັດຕັ້ງແຂວງໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ເລກທີ 267/ຄພຂ ລົງວັນທີ 26 ພຶດສະພາ 2026 ວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ໂດຍເປັນກຽດຂຶ້ນກ່າວມອບໃບຢັ້ງຢືນ ໂດຍແມ່ນສະຫາຍ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຜົ້ງສາລີ ແລະ ຕາງໜ້າຂຶ້ນຮັບໂດຍແມ່ນສະຫາຍພັນເອກ ຄຳດາ ສຸລະພົມ ເລຂາໜ່ວຍພັກ, ປະທານສະຫະພັນຮົບເກົ່າແຂວງຜົ້ງສາລີ ພ້ອມຄະນະໜ່ວຍພັກ.